ສະບາຍດີພໍ່ແມ່ພີ່ນ້ອງທີ່ເຄົາລົບ ແລະ ນັບຖືສູ່ທຸກຄົນ. ມື້ນີ້ເຟືອງຈະພາພີ່ນ້ອງມາເບິ່ງໂຮງແຮມ ຊື່ວ່າໂຮງແຮມເມືອງຫຼວງ ເຊິ່ງຕັ້ງຢູ່ຈຸດໃຈກາງຂອງເມືອງຫຼວງພະບາງ ຕິດກັບໂຮງແຮມອະມະຕະກະ ແລະ ໃກ້ກັບຕະຫຼາດມືດ. ແລະ ເຊິ່ງໂຮງແຮມເມືອງຫຼວງນີ້ຈະມີທັງໝົດ 70 ຫ້ອງ, ໃນນັ້ນຈະມີຫ້ອງຕຽງດຽວ, ຕຽງຄູ່ ແລະ ຫ້ອງແຟມິລີ ກໍຄືຫ້ອງຄອບຄົວນັ້ນເອງ. ຍັງບໍ່ພໍເທົ່ານັ້ນ, ໂຮງແຮມເມືອງຫຼວງຈະມີອາຫານເຊົ້າຫຼາກຫຼາຍຢ່າງ ແລະ ເຄື່ອງດື່ມ, ເຊິ່ງຢູ່ໃຈກາງຂອງໂຮງແຮມເມືອງຫຼວງຈະມີສະລອຍນ້ຳ. ໃນແຕ່ລະຫ້ອງຈະມີຫ້ອງບາເກນິກ ແລະ ກໍຫ້ອງພູວິວ, ເຊິ່ງແລ້ວແຕ່ລູກຄ້າຈະເລືອກຈອງເຂົ້າມາພັກຫ້ອງແບບໃດ. ແລະ ເຊິ່ງໂຮງແຮມເມືອງຫຼວງເປັນຫ້ອງໜ່ວຍໜຶ່ງທີ່ຕິດອັນດັບຄວາມສະອາດ, ມາດຕະຖານ, ຫຼູຫຼາ ໃນສ່ວນໜຶ່ງຂອງແຂວງຫຼວງພະບາງ, ເປັນທີ່ຄວາມເພິ່ງພໍໃຈໃຫ້ກັບລູກຄ້າທີ່ເຂົ້າມາພັກ ຫຼື ໃຊ້ບໍລິການໃນໂຮງແຮມເມືອງຫຼວງ. ເຊິ່ງບໍ່ພໍເທົ່ານັ້ນ, ໂຮງແຮມເມືອງຫຼວງຍັງມີການໃຫ້ບໍລິການວ່ອງໄວທັນໃຈ, ປອດໄພລູກຄ້າ ແລະ ສຳລັບລູກຄ້າທີ່ເຂົ້າມາພັກ ແລະ ເຂົ້າມາໃຊ້ບໍລິການໃນໂຮງແຮມເມືອງຫຼວງ ຍັງສາມາດຖ່າຍຮູບ ຫຼື ເຊລຟີຫຼິ້ນພາຍໃນໂຮງແຮມ ຕາມໃຈລູກຄ້າໄດ້ທຸກເວລາ ແລະ ໃນນັ້ນລູກຄ້າທີ່ເຂົ້າມາພັກໃນໂຮງແຮມເມືອງຫຼວງ ຍັງສາມາດຍ່າງຫຼິ້ນອອກກຳລັງກາຍ ແລະ ຈະມີສະລອຍນ້ຳໃຫ້ອຳນວຍຄວາມສະດວກເວລາຢາກອາບນ້ຳຫຼິ້ນ ແລະ ຈະເປັນໂຮງແຮມມີສອງຊັ້ນ, ຊັ້ນໜຶ່ງ ແລະ ກໍຊັ້ນສອງ, ເຊິ່ງລາຄາຫ້ອງພັກຂອງໂຮງແຮມເມືອງຫຼວງຈະແຕກຕ່າງກັນໜ້ອຍໜຶ່ງ ແລະ ລາຄາຈະອີງຕາມລະດູການ, ບໍ່ວ່າຈະເປັນຊ່ວງໂລ ຫຼື ຊ່ວງໄຮ ພາຍໃນໂຮງແຮມ ແລະ ໃນແຕ່ລະຮູບຈະມີລາຄາຕິດຕາມປະເພດຂອງແຕ່ລະຫ້ອງ. ແລ້ວຍັງບໍ່ພໍເທົ່ານັ້ນ, ທາງໂຮງແຮມເພິ່ນຍັງໃຫ້ອຳນວຍຄວາມສະດວກສະບາຍເລື່ອງການບໍລິການຈັດສົ່ງແຂກ ເວລາແຂກຕ້ອງການຢາກໄປໃນແຕ່ລະສະຖານທີ່ຕ່າງໆ ເວລາແຂກຕ້ອງການ ແລະ ອີກໃນນັ້ນ ສຳລັບແຂກທີ່ເຂົ້າມາພັກຢູ່ໃນໂຮງແຮມເມືອງຫຼວງ ຢາກຈັດງານລ້ຽງ ຫຼື ງານເທດສະການຕ່າງໆ, ບໍ່ວ່າຈະເປັນງານວັນເກີດ ແລະ ງານສັງສັນຕ່າງໆ, ທາງໂຮງແຮມເມືອງຫຼວງເພິ່ນຍັງສາມາດການໃຫ້ບໍລິການຈັດງານລ້ຽງໃຫ້ແຂກໄດ້ຢ່າງວ່ອງໄວທັນໃຈ, ພ້ອມທັງໃຫ້ຄຳອວຍພອນໃຫ້ແຂກແບບໜ້າຮັກໜ້າຮັກ ເພື່ອເປັນການສິລິມົງຄຸນໃຫ້ແກ່ແຂກທີ່ເຂົ້າມາພັກ ຫຼື ເຂົ້າມາໃຊ້ບໍລິການໃນໂຮງແຮມເມືອງຫຼວງນັ້ນເອງ. ເຊິ່ງຄລິບນີ້ໄດ້ຈົບລົງພຽງເທົ່ານີ້. ສຸດທ້າຍເຟືອງຢາກຈະຂໍຂອບໃຈສຳລັບໃຜທີ່ເຂົ້າມາເບິ່ງຄລິບເຟືອງຕັ້ງແຕ່ຕົ້ນຈົນຈົບ. ຂໍຝາກທຸກຄົນຊ່ວຍຕິດຕາມຄລິບເຟືອງແດ່ເດີ້ ແລະ ຕໍ່ໄປເຟືອງຈະໄດ້ອັດຄລິບລົງເລື້ອຍໆ. ຂໍຂອບໃຈກັບທຸກຄົນເດີ້.